ສະບາຍດີຍາມເຊົ້າພີ່ນ້ອງເອີຍ ສະບາຍດີເບິດສູ່ຜູ້ສູ່ຄົນເນາະ. ພໍ້ກັນຍາມເຊົ້າ ມື້ນີ້ຂຶ້ນມາເທິງແທ້ງນ້ຳພີ່ນ້ອງເອີຍ ບໍ່ໄດ້ຂຶ້ນມາແຕ່ເຫິງລະ. ຖ່າຍພາບມຸມສູງໃຫ້ເບິ່ງນະ. ພໍ່ໃຫຍ່ອ້ອຍໄປໃສເດ້ ຍ່າງໂຊເຊໄປເລີຍ ຍ່າງໂຊເຊເໝືອນຄົນເມົາ. ຖືຫຍັງເນາະ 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 ຖືຜ້າພີ່ນ້ອງເອີຍ ຖືຜ້າໄປແລ້ວ. ຄວາມໄກປະມານ 100 ກວ່າແມັດ 200 ກວ່າແມັດ ຊູມເຫັນເສີຍແຈ້ງ. ທົ່ງນາເຮົາກໍຍັງວ່າງເປົ່າຢູ່ແຫຼະພີ່ນ້ອງເອີຍ ຍັງບໍ່ທັນມີຫຍັງດອກ ບໍ່ທັນເຮັດຫຍັງ ຍັງວ່າງເປົ່າເລີຍ. ແຕ່ລົງໄຖໄຮ່ໄຖນາຍັງໄຖບໍ່ໄດ້ ໄຖໄດ້ແຕ່ທາງພຸ້ນແຫຼະ ທາງຕະກ້ານະ ມັນເປັນດິນຊາຍ. ບາງຄົນກໍເລີ່ມແລ້ວພີ່ນ້ອງເອີຍ ເລີ່ມຫວ່ານໝົດແລ້ວ ເລີ່ມຫວ່ານເລີ່ມຫຍັງແລ້ວ ເພາະຝົນຕົກດີທາງເຂດອື່ນກັນ ເຂົາເຈົ້າກໍຫວ່ານກັນ ອອກແລ້ວກໍມີ. ຂຶ້ນມາແທ້ງນ້ຳພີ່ນ້ອງເອີຍ ອາກາດລົມພັດເຢັນໂຮຍໆເລີຍ. ຕົ້ນໝາກພ້າວກໍໃສ່ປຸ໋ຍໃໝ່ ກຳລັງຂຽວອີກລະ ມັນກໍໃຫຍ່ໄວເຕີບຢູ່. ຕົ້ນຫົວສີໄຄກໍປາດ ງາມ. ໃບມັນແກ້ວຕິ ທົ່ວທີບ ມັນຊິໄຖໄດ້ບໍ່ ຍາມໄຖ ມັນຊິໄດ້ຮຸບ ຊິໄດ້ດຶງໆໆ ລາວຂຶ້ນລະ. ຕົ້ນມະເຂືອກໍ ປີນີ້ຊິໄຖຍາກຫຼືຊິໄຖງ່າຍແຫຼະ ແຕ່ວ່າປີທີ່ແລ້ວໄຖຍາກຂະໜາດເລີຍ. ຍ້ອຍກໍລົງທາງພຸ້ນ ເຖິງໄປປີນໝາກຕານແລ້ວມັນ ໄກ່ເຮົາຫຼາຍອີ່ຫຼີພຸ້ນພີ່ນ້ອງ ເຕັມຢູ່ຖຽງນາເຂົາພຸ້ນ ມີແຕ່ໄກ່ເຮົາ ເອົາລີເອົາລໍນີ້ ພຸ້ນ ໄກ່ເຮົາທັງນັ້ນແຫຼະນະ ຊູມໄປຈັ່ງໄດ້ເຫັນ. ປາດໂທ້ ຈຳພໍໄກ່ວ່າບໍ່ມີ ບໍ່ມີ ແຕ່ຈິງມັນມີຢູ່ ມັນລົງໄປຢູ່ນຳຖຽງນານ້ອງເນີຍພຸ້ນ ຕື່ນມາແລ້ວລົງໂລດ. ນີ້ເປັນປ່າເນາະ ເຫັນບໍ່? ແນມໄປນີ້ຄືປ່າເຫັດແຫຼະ ຕົງນີ້ນະ ພາກນີ້ຂຶ້ນໄປກໍເປັນປ່າເຫັດເບິດແຫຼະນີ້ ປ່າເຫັດຫັ້ນນະ ຂຶ້ນໄປພຸ້ນແຫຼະ ມັນເປັນໂນນກໍໄປເທິງພຸ້ນ ໂນນຂຶ້ນໄປປ່າຈິກປ່າຫຍັງ. ຕົງໂຊນນີ້ກໍທາງຖຽງພໍ່ໃຫຍ່ອ້ອຍນີ້ກໍເປັນຫ້ວຍນີ້ເຫັນບໍ່? ໂຊນຫ້ວຍຕົງນີ້ ຕົ້ນໄມ້ໃຫຍ່ໆນະ ຫໍປູຕາ ຕົ້ນໄມ້ໃຫຍ່ໆນີ້ ທີ່ເຮົາໄປໄລ່ມອງ ກາງມອງຕົງນີ້. ແຕ່ວ່າໂຊນບ້ານນາໂມງກໍຈະເປັນໂຊນນັ້ນ ພີ້ ພາກກັນປ່າຍາງຕົວນີ້ໄປກໍເປັນໂຊນບ້ານນາໂມງພີ່ນ້ອງເອີຍ ນາໂມງອັນນີ້ ພາກປ່າຍາງຕົວນີ້ໄປນະແມ່ນໂລດ. ໂຊນບ້ານນາໂມງນ້ອຍວ່າຊິຢູ່ທາງນີ້ ໂຊນນາໂມງນ້ອຍ ທາງກໍຊິເປັນທາງນີ້ ຕັດຂຶ້ນຕັດລົງ ນີ້ແຫຼະຄືຫົນທາງ. ຕົ້ນໝາກນາວນີ້ພີ່ນ້ອງ ກຳລັງເປັນໝາກ ໝາກພ້າວກໍກຳລັງໃຫຍ່. ປ້າ ໜໍ່ໄມ້ໃຫຍ່ໄວອີ່ຫຼີ ມາລ້ຽງໜໍ່ ຍາວຂຶ້ນລະ ໄວເກີນ. ລູກໝາກມ່ວງ ມ່ວງເຖົ້າແມ່ກຳລັງເປັນປີແລກພີ່ນ້ອງນີ້ ນັ້ນນະ ໂອ້ ໝາກມ່ວງຊິຈັບບໍ່ ຫຼືຈັ່ງໃດ ລໍເບິ່ງ. ຕົ້ນນີ້ກໍເປັນນີ້ເດີ ນ້ອຍໆເນາະ ເປັນອັນນັ້ນເຊີຍ ເປັນດອກເຊີຍ. ນີ້ໝາກມ່ວງ ອັນນີ້ກຳລັງຊິຈັບຊິດອກເບິ່ງ ຈັກສາມສີ່ໜ່ວຍ. ຂຽວຂຶ້ນມາແລ້ວ. ປີກ້ວຍກະສຸດພໍດີ. ໂອ້ ພີ່ນ້ອງ ສຸດແຫຼະ ເຮັດເຫຍື່ອເຂົ້າປຸ້ນດອກ. ນີ້ຄືຕົ້ນຢານາງເຮົາພີ່ນ້ອງ ກຳລັງລາມເຄືອ ຕົ້ນຢານາງກັບຢູ່ຫັ້ນຕົ້ນໜຶ່ງ. ປູກໄວ້ຢູ່ຢານາງກະໄດ້ ລອຍມັນລາມເຄືອຂຶ້ນ. ເວົ້າດ້ວຍຖະໜົນຫົນທາງທີ່ເຮົາເຮັດນີ້ກະຍັງບໍ່ທັນຈົບເດ້ເນາະ ຄືເກົ່າ ຍັງບໍ່ທັນມີໃຜມາຖາມມາຫຍັງ ມາຄຸຍມາເວົ້າຫຍັງເລີຍ ມີແຕ່ຄົນທ່ຽວ ທ່ຽວໄປທ່ຽວມາ ແຕ່ບໍ່ໄດ້ມາຖາມມາເວົ້າມາຫຍັງເລີຍນະ. ກໍຄືໃຜກໍບໍ່ຢາກເສຍຫຼືຈັ່ງໃດ ແຕ່ຄືເຮົາເວົ້າແຫຼະພີ່ນ້ອງ ຮອດຍາມອັນມາກະບໍ່ມີໃຜເສຍຊ່ອຍ ເຮົາກໍຈະໄດ້ປິດຄືເວົ້າຫັ້ນລະ. ວັນນີ້ກໍໃຫ້ເວລາໄປຫາຍາມເຂົາເຮັດຮົ້ວແລ້ວນີ້ແຫຼະ ຄັນວ່າບໍ່ມີໃຜມາຫາມາເວົ້າຫຍັງກະຖືວ່າປິດຖະໜົນໄປ. ຄັນບໍ່ເຂົ້າໃຈຫັ້ນນະ ແບບວ່າບາງຄົນກະບໍ່ຢາກເສຍ ບໍ່ຢາກເສຍ ບໍ່ຢາກເສຍ ກໍຄືທີ່ເວົ້າແຫຼະເນາະ ທຸກຢ່າງກ່ອນເຮົາຊິໄດ້ມາໃຊ້ສະບາຍ ທ່ຽວສະບາຍ ມັນຕ້ອງໄດ້ໃຊ້ເງິນ ໄດ້ລົງທຶນໄປຫຼາຍຫັ້ນເດ້ ລົງທຶນໄປຫຼາຍ. ບາງຄົນກໍມີແຕ່ວ່າຢ້ານແຕ່ເສຍ ຢ້ານແຕ່ເສຍ ກໍຄືເວົ້າແຫຼະ ຢ້ານແຕ່ເສຍກໍບໍ່ໄດ້ທ່ຽວ ບໍ່ໄດ້ຜ່ານ. ທຸກຢ່າງມັນເປັນເງິນເບິດທຸກມື້ນີ້ນະ ເປັນເງິນເບິດ. ຄືນັ້ນວ່າເຮັດທໍ່ຖົມດິນ ເວົ້າຕາມຈິງ ທໍ່ຖົມດິນ ຖົມດິນນີ້ກໍເຮົາຄົນດຽວນະອອກ 20,000 ຄົນດຽວນີ້ນະ 20,000 20,000 ແລ້ວ ຄັນແມ່ນບວກດິນ ຄັນແມ່ນເຮົາຊື້ອີກດິນຕົງນີ້ ກໍເບິດປະມານສອງສາມໝື່ນ ເບິດສີ່ຫ້າໝື່ນ. ທໍ່ເຮົາຜູ້ດຽວນະ ເຂົາເຈົ້ານາໃກ້ນີ້ ເຂົາເຈົ້າກໍຍັງອອກຊ່ອຍ 10,000 ເພາະວ່າທີມນາໄກນີ້ຍັງບໍ່ທັນວ່າແນວໃດ ຍັງໄປມາກະເຊີຍຫັ້ນເດ້ ໄປມາກະເຊີຍ. ກະຢ່າດອກ ເຮົາກະບໍ່ໄດ້ອັນນັ້ນ ເພາະວ່າຮອດຍາມເຮົາແລ້ວ ບໍ່ມີໃຜຊ່ອຍ ເຮົາກໍປິດເລີຍ ຕາມແລ້ວ ໃຜມັກສະບາຍກໍ ນີ້ເບິ່ງດູ ມັນງາມຄັກເລີຍ ຖະໜົນຫົນທາງ ເບິ່ງດູ ມັນງາມເລີຍ ການໄປມາສັນຈອນສະດວກສະບາຍ ສະດວກສະບາຍແທ້ໃດ. ນັ້ນແຫຼະ ບາງຄົນວ່າຢາກໃຫ້ເຮົາໄປຫາຮອດເຮືອນຮອດຊານ ອັນນັ້ນມັນບໍ່ແມ່ນເລື່ອງຂອງເຮົາເດ້ ເຮົາເຮັດເພາະເຮົາໃຊ້ ຜູ້ທີ່ຢາກໃຊ້ນະຄວນມາຫາເຮົາ ແມ່ນບໍ່ພີ່ນ້ອງ? ຜູ້ທີ່ຢາກໃຊ້ຮ່ວມກັນນະຄວນມາຫາເຮົາ ບໍ່ແມ່ນເຮົາທີ່ຜູ້ລົງທຶນເຮັດໄປນີ້ຍັງຢາກໃຫ້ໄປຫາຢູ່ ມັນບໍ່ກ່ຽວກັນ. ບາງຄົນນະສັກສີໃຫຍ່ ໃຫຍ່ແນວໃດ ມີສັກສີບໍ່ກ້າມາຫາ ອັນນີ້ມັນບໍ່ກ່ຽວກັບສັກສີດອກ ມັນກ່ຽວກັບທີ່ວ່າຜູ້ຢາກໃຊ້ນຳ ຕາມນັ້ນແຫຼະ ຄືເຮົາມັນຄົນຕົງໆ ລອຍໆ ມີຫຍັງມາຫາ ມີຫຍັງເວົ້າກັນໂລດ ເອົາງ່າຍໆ ຫັ້ນນະ ເຮົາກໍບອກໄປແລ້ວ ປະກາດໄປແລ້ວ ບໍ່ແມ່ນເຂົາບໍ່ຮູ້ ເຂົາຮູ້ເບິດແຫຼະ ເຂົາຫາກບໍ່ມາ ບໍ່ມາກໍພໍຮອດມື້ເຮົາປິດ ເຮົາກໍປິດ ເຮົາກໍບໍ່ສົນຄືກັນພີ່ນ້ອງ ເລື່ອງຖະໜົນຫົນທາງກໍໄດ້. ຫັ້ນລະ ຄົນເຮົາພີ່ນ້ອງເອີຍ ເວົ້າຕາມຈິງນະ ຜູ້ໃດກໍບໍ່ຢາກເສຍດອກ ເງິນນຳພັນສອງພັນ ແລະເຮັດໃຫ້ເຮົາສະບາຍນີ້ ໂອ້ຍ ເຮົານະພໍຢາກພ້ອນ ພ້ອນເສຍ ເງິນນຳພັນສອງພັນແລະສະບາຍນະ. ຄືແນວນີ້ ແຕ່ກີ້ນະມີແຕ່ປິດຮົ້ວເປີດຮົ້ວຢູ່ນີ້ ງົວເຂົາກໍທ່ຽວອອກທ່ຽວເຂົ້າ ແຕ່ນີ້ມານີ້ແລ່ນເຈິ່ນເລີຍສຸດຈຸດໂລດ. ສະບາຍໆ ມາຮອດນີ້ຢາກເລັ່ງຈ້ຳກໍເລັ່ງ. ທາງທີ່ທາງຕົງນີ້ເຮົາກໍບໍ່ໄດ້ວ່າຫຍັງ ເຮົາກໍໃຫ້ທ່ຽວປົກກະຕິ ທ່ຽວ ຢາກທ່ຽວກໍທ່ຽວ. ແຕ່ວ່າທີ່ຈິງທາງຕົງນີ້ມັນຍາກແລ້ວ ຍາກ ແຕ່ວ່າກໍຄືເວົ້າແຫຼະ ຄົນເຮົາມັນກໍມັກງ່າຍ ຄັນວ່າຊິບອກໃຫ້ມາປ້ານຢູ່ນີ້ ເຂົາກໍບໍ່ມາດອກ ປ້ານຄັນແດນລົງໄປຫັ້ນ. ແຕ່ເຮົາກໍຍັງໃຫ້ທ່ຽວຢູ່ນີ້ຄືເກົ່າ ຍາກ. ບໍ່ຂໍຫຼາຍດອກ ອອກຊ່ອຍກັນດຳສີ່ລົດກໍຍັງດີ. ແຕ່ລະຖຽງນາທາງນັ້ນກໍມີບໍ່ຫຼາຍດອກ ໜຶ່ງ ສອງ ສາມ ສີ່ ຫ້າ ຫ້າ ພີ່ນ້ອງເອີຍ ຫ້າຄົນ ຍັງບໍ່ໄດ້ອອກ ຄົນລະສີ່ລົດກໍຍັງໂອເຄຢູ່. ເອົາເບິດ 60 ເນາະ. ລໍເບິ່ງນຳກັນ ບັດສຸດທ້າຍມັນຊິອອກມາແບບໃດ. ຄົນມັກງ່າຍ ຫຼືວ່າຄົນຊິ ເອີ້ນວ່າຄັນຄົນມັກງ່າຍນັ້ນໄດ້ຍາກ ຍາກກໍໄດ້ຍາກ ກັນທ່ຽວກັນນັ້ນແຫຼະ. ບໍ່ເລື່ອງທ່ຽວດິນເຂົາເຈົ້າເນາະ ທ່ຽວບໍ່ອັດຮົ້ວເຂົາເຈົ້າ ເຂົາເຈົ້າກໍຮ້າຍກໍດ່າ ຂອງບໍ່ອັດຮົ້ວງົວຄວາຍເຂົາເຈົ້າອອກ. ລະຫວ່າງຕົງນີ້ຜ່ານສະບາຍ ບໍ່ໄດ້ມີ ບໍ່ສົນນຳງົວນຳຄວາຍໃຜ ຜ່ານເລີຍ. ເພາະວ່າຕາມຈິງເນາະ ນາຢູ່ນີ້ມັນກໍຕ້ອງໄດ້ທ່ຽວທຸກໆປີຢູ່ແລ້ວ ຕາມປົກກະຕິມັນກໍແນວນັ້ນຢູ່ແລ້ວ ທ່ຽວທຸກໆປີແຫຼະ ທ່ຽວທຸກໆປີ. ແຕ່ຍັງບໍ່ມີໃຜອັນນັ້ນເລີຍ ແຕ່ວ່າເຫັນແຕ່ຄົນທ່ຽວຄົນຜ່ານ ຜ່ານອອກຜ່ານເຂົ້າເສີຍຫັ້ນເດ. ໂພດໂພ ຄົນເຮົານະ ເວົ້າເລື່ອງຢາກໄດ້ນະ ຢາກໄດ້ ໃຜກໍຢາກໄດ້ ແຕ່ເວົ້າເລື່ອງເສຍເງິນນີ້ ໃຜກໍຢາກຍາກຢາກອືດເນາະ ຕາມທີ່ເຫັນກັນມາ. ພໍ້ກັນໃໝ່ພີ່ນ້ອງເອີຍ ຂອບຄຸນຫຼາຍໆທີ່ມາຮັບຊົມ.